ຕອນນີ້ກໍກຳລັງກະກຽມງານ ງານສົມໂພດພະເຈົ້າອົງດຳ ອອກຕົນຍາດໂຍມເນາະ. ພະອາຈານຂໍແຈ້ງຂ່າວປ່າວເຕືອນເດີ ງານໃຫຍ່ໄດ໋ ມາຮ່ວມອຸໂປໂມທະນາ ມາຮ່ວມພິທີສົມໂພດນຳກັນເດີ ແກ້ດວງຕົກ ແກ້ດວງຊວຍ. ຜູ້ໃດມີເຄາະມີເຂັນ ມີເວດມີໄພ ມານັ່ງສະມາທິ ມາໃຫ້ພໍ່ແມ່ຄູບາອາຈານເພິ່ນສົມໂພດ ເສີມບຸນເສີມບາລະມີ ເປັນບຸນເປັນກຸສົນນຳກັນເນາະ. ສາທຸ ສາທຸ ຢ່າລືມໄດ໋ ວັນທີ 1 ນີ້ລະ ນີ້ ວັນທີ 1 ນີ້ລະ. ເພາະວ່າຫຍັງ? ເພາະວ່າສະຖານທີ່ພະອາຈານຈັດຕ້ອນຮັບໄວ້ຢ່າງໃຫຍ່ເລີຍ ຢ້ານອອກຕົນຍາດໂຍມມາຫຼາຍເນາະ. ບ່ອນຈອງລົງຈອດລົດມີຄົບບັດນີ້ນະ ຕຽມສະຖານທົ່ງສະຖານທີ່ນີ້. ຜູ້ໃດແດ່ເນາະ ເຄີຍໄປສົມໂພດພະ ເຄີຍໄປຮ່ວມພິທີບ່ອນນັ້ນບ່ອນນີ້ກະຊິຮູ້ເນາະ ສິ່ງທີ່ຕຽມມາ. ນີ້ໆໆ ເອົາ ແລ້ວກະພະອາຈານກະຊິມີຫຼຽນໄດ໋ ເຮັດຫຼຽນແຈກໄດ໋ ແຈກຟຣີໄດ໋ ເຈົ້າພາບເຈົ້າສັດທາເພິ່ນໃຈໃຫຍ່ໃຈບຸນໃຈກຸສົນເນາະ. ສາທຸ ສາທຸ. ເອົາ ແຈ້ງຂ່າວປ່າວເຕືອນໄປເດີ ໂຍມພໍ່ໂຍມແມ່ໂຍມພີ່ ຝາກກົດໄລກົດແຊໄປແດ່ເດີ ເປັນສະພານບຸນຊ່ວຍພະອາຈານ. ສາທຸ ຜູ້ໃດກົດໄລກົດແຊ ຜູ້ໃດກົດໄປນີ້ ຂໍໃຫ້ໂຊກດີ ລັດຄິວລວຍພິເສດພິເສດໃຫ້ແດ່ເດີ. ສາທຸ ສາທຸ.